ສະບາຍດີ, ຂ້ອຍຊື່ເພັງ, ອາຍຸ 25 ປີ. ຂ້ອຍມີລູກສາວອາຍຸ 3 ປີ. ຂ້ອຍມີລູກຄົນໜຶ່ງຊື່ປານ້ອຍ. ຫຼັງຈາກທີ່ຂ້ອຍໄດ້ເກີດລາວມາ, ຖືວ່າມີຄວາມຫຍຸ້ງຍາກຫຼາຍໃນການລ້ຽງ ແລະ ເຮັດວຽກ ແລະ ກັງວົນວ່າຊີວິດຂ້ອຍຈະປ່ຽນໄປໃນຮູບແບບໃດ ຖ້າຂ້ອຍຖືພາອີກຄັ້ງ. ຂ້ອຍເກີດຄວາມບໍ່ແນ່ໃຈວ່າຂ້ອຍຢາກມີລູກຕື່ມອີກບໍ່, ແຕ່ຂ້ອຍຮູ້ວ່າຂ້ອຍຕ້ອງການເລືອກວິທີໃດໜຶ່ງ. ດັ່ງນັ້ນ, ຂ້ອຍຈຶ່ງຕັດສິນໃຈກິນຢາຄຸມກຳເນີດ. ຂ້ອຍໃຊ້ມັນທຸກໆເຊົ້າຂອງມື້ ແລະ ມັນກໍງ່າຍຫຼາຍ. ມັນສາມາດຊ່ວຍເລື່ອງການຈັດສັນເວລາຂອງຂ້ອຍໄດ້. ດັ່ງນັ້ນ, ຂ້ອຍຈຶ່ງບໍ່ແປກໃຈ ແລະ ສາມາດວາງແຜນຕ່າງໆໃນແຕ່ລະມື້ໄດ້ສະເໝີ. ເບິ່ງແມ, ມື້ນີ້ແມ່ນວັນອັງຄານ ແລະ ມື້ອື່ນຂ້ອຍຈະໃຊ້ວັນພຸດ ແລະ ສ່ວນທີ່ເຫຼືອ ຈົນກວ່າປະຈຳເດືອນຂອງຂ້ອຍຊິມາ. ຊ່ວງໄລຍະນີ້ແມ່ນຂ້ອຍຕ້ອງໃຫ້ຄວາມສຳຄັນກັບມັນຫຼາຍ. ເຖິງມັນຊິບໍ່ແມ່ນຢາມິດຮໍໂມນ, ແຕ່ກໍຕ້ອງກິນຢ່າງສະໝ່ຳສະເໝີເພື່ອບຳລຸງຮ່າງກາຍ. ໄລຍະນີ້ຂ້ອຍໃຫ້ນົມລູກ, ຈຳເປັນຕ້ອງປ່ຽນຢາຊະນິດອື່ນ ເພື່ອບໍ່ໃຫ້ໄປແຕະຕ້ອງຕໍ່ການຜະລິດນ້ຳນົມ. ແຕ່ບໍ່ແມ່ນວ່າຂ້ອຍຈະຢຸດກິນຢາຄຸມໄດ໋. ເມື່ອລູກສາວທີ່ມີອາຍຸຫຼາຍຂຶ້ນ ພໍທີ່ຈະເວົ້າເລື່ອງວິທີການທີ່ປອດໄພ, ເຂົາຈະເວົ້າເລື່ອງທາງເລືອກໃນການມີສຸຂະພາບທີ່ດີ ແລະ ສາມາດຄວບຄຸມຊີວິດຂອງລາວໄດ້. ທຸກໆວິທີການຄຸມກຳເນີດ ລ້ວນແຕ່ມີການຕອບສະໜອງຕໍ່ຮ່າງກາຍທີ່ແຕກຕ່າງກັນ. ສະນັ້ນ, ມັນເປັນເລື່ອງປົກກະຕິທີ່ອາດຈະພົບເຫັນບາງອາການຂ້າງຄຽງທີ່ເກີດຂຶ້ນຈາກຜົນຂອງການໃຊ້ວິທີການຄຸມກຳເນີດ. ແຕ່ສິ່ງທີ່ສຳຄັນທີ່ສຸດ ຄືການຮັກສາສຸຂະພາບຂອງຕົນເອງໃຫ້ແຂງແຮງ. ວິທີການຄຸມກຳເນີດມີຫຼາກຫຼາຍ, ພຽງແຕ່ທ່ານເລືອກໃຊ້ວິທີການທີ່ເໝາະສົມກັບໂຕທ່ານ ແລະ ສຸຂະພາບຂອງທ່ານທີ່ສຸດ. ສຳລັບຂໍ້ມູນເພີ່ມຕື່ມກ່ຽວກັບວິທີການຄຸມກຳເນີດ, ຜົນຂ້າງຄຽງ ແລະ ສະຖານທີ່ໃຫ້ຄຳປຶກສາ, ທ່ານສາມາດກົດຕິດຕາມ ແລະ ຮັບຮູ້ຂໍ້ມູນຢູ່ທີ່ລິ້ງດ້ານລຸ່ມໄດ້ເລີຍ.